ສະບາຍດີ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບເລກກຳລັງເນາະ ຫຼືວ່າການຊອກຫາຄ່າຂອງຕົວລັບໃນຮູບແບບເລກກຳລັງທີ່ມີກຳລັງຊ້ອນກຳລັງເນາະ. ສະນັ້ນ ຈາກບົດເລກເນາະ ກໍຄື a ກຳລັງ a ກຳລັງ 20 ເທົ່າກັບຮາກຂັ້ນສອງຂອງສອງ ບໍ່ແມ່ນຮາກຂັ້ນສອງເນາະ ຮາກຂັ້ນສອງຂອງສອງເນາະ ຮາກຂັ້ນສອງ ຂັ້ນສອງຂອງສອງເນາະ. ຈຸດປະສົງຂອງເຮົາຄືຊອກຫາຄ່າຂອງ a ເນາະ ຫຼືວ່າຄ່າຂອງຕົວລັບເນາະ. ສະນັ້ນ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປເບິ່ງນຳກັນເລີຍເນາະວ່າ a ຂອງເຮົາຈະມີຄ່າເທົ່າກັບເທົ່າໃດ ແລະ ເຮົາຈະນຳໃຊ້ວິທີໃດໃນການຄິດໄລ່ເນາະ. ງ່າຍໆເນາະ ຊຶ່ງເຮົາຈະຜັນປ່ຽນທາງຟາກຂວາມືກ່ອນເນາະ ກໍຄືທີ່ເຮົາຮູ້ວ່າ ຮາກຂັ້ນສອງຂອງ ບໍ່ແມ່ນຮາກຂັ້ນສອງເນາະ ຮາກຂັ້ນອີ່ຫຍັງກໍຕາມເນາະ ຫຼືວ່າຮາກຂັ້ນສອງເນາະ. ເຮົາຕົວຢ່າງ ເຮົາຍົກຕົວຢ່າງວ່າ ຮາກຂັ້ນ a ຮາກຂັ້ນ n ຂອງ ຕົວຢ່າງວ່າຂອງ x ຫຼືວ່າຂອງ b ເນາະ ຈະເທົ່າກັບ b ກຳລັງ ໜຶ່ງສ່ວນໃຫ້ n ເນາະ. ສະນັ້ນ ຈາກສູດອັນນີ້ ເຮົາສາມາດຂຽນໄດ້ວ່າ ທາງຟາກນີ້ເຮົາໄວ້ຄືເກົ່າເລີຍເນາະ ກໍຄື a ກຳລັງ a ແລ້ວກໍກຳລັງ 20 ເນາະ ເທົ່າກັບ ຮາກຂັ້ນສອງ ບໍ່ແມ່ນຮາກຂັ້ນສອງເນາະ ຮາກຂັ້ນສອງຂອງສອງເນາະ ກໍຄືເຮົາຈະຜັນປ່ຽນວ່າ ສອງກຳລັງ ໜຶ່ງສ່ວນໃຫ້ຮາກຂັ້ນສອງຂອງສອງເນາະ ໜຶ່ງສ່ວນໃຫ້ຮາກຂັ້ນສອງຂອງສອງ ອັນນີ້ເປັນຮາກຂັ້ນເນາະ ເຮົາຈະໄດ້ ເຮົາຈະໄດ້ປະມານນີ້ເນາະ ຈະເປັນໜຶ່ງສ່ວນຮາກກຳລັງເນາະ ກຳລັງໜຶ່ງສ່ວນຮາກຂັ້ນສອງຂອງສອງເນາະ. ຫຼັງຈາກນັ້ນ ເຮົາຄັດຮາກອອກຈາກພຸດເນາະ ໃນສ່ວນທີ່ເປັນກຳລັງເນາະ ກໍຄື ເຊິ່ງວ່າມັນ ໜຶ່ງສ່ວນໃຫ້ ອັນນີ້ເນາະ ເຊິ່ງວ່າ ໜຶ່ງສ່ວນໃຫ້ຮາກຂັ້ນສອງຂອງສອງເນາະ ຈະເທົ່າກັບ ກໍຄືທີ່ເຮົາເຄີຍເຮັດຜ່ານມາເນາະ. ເທົ່າກັບ 1 ຄູນໃຫ້ຮາກຂັ້ນສອງຂອງ 2 ເນາະ. ເວົ້າງ່າຍໆກໍຄືເຮົາຄູນຮາກຂັ້ນສອງຂອງ 2 ເຂົ້າທາງເທິງ ແລ້ວກໍທາງລຸ່ມເນາະ ພ້ອມກັນເນາະ. ກໍຄືເຮົາຈະເຮັດລະອຽດແລ້ວເນາະ ແບບຊີ້ເນາະ. ແລ້ວກໍເຮົາຈະໄດ້ສຸດທ້າຍຄືຮາກສອງ 2 ຄູນຮາກສອງ 2 ຈະເປັນຮາກຂັ້ນສອງຂອງ 2 ກຳລັງ 2 ເນາະ. ກຳລັງ 2 ຂັດກັບຮາກເນາະ ເຮົາຈະຍັງເຫຼືອ 1 ຄູນຈຳນວນໃດກໍເທົ່າກັບ 1 ເນາະ. ສະນັ້ນຕົວລຸ່ມຈະເທົ່າກັບ 2. ທາງນີ້ເຮົາຂຽນຜິດໜ້ອຍໜຶ່ງເນາະ ກໍຄືອັນນີ້ຈະເປັນ 1 ສ່ວນໃຫ້ຮາກຂັ້ນສອງຂອງ 2 ເນາະ. ໃນສ່ວນກຳລັງຈະໄດ້ເປັນແບບຊີ້ເນາະ. ຫຼັງຈາກນັ້ນເຮົາເອົາມາແທນໃສ່ ກໍຄືທາງຝັ່ງນີ້ເຮົາຈະໄດ້ a ກຳລັງ a ກຳລັງ 20 ເນາະ ເທົ່າກັບ 2 ກຳລັງຮາກຂັ້ນສອງ ຂອງ 2 ສ່ວນໃຫ້ 2 ເນາະ ໄດ້ແບບຊີ້ເນາະ. ຫຼັງຈາກນັ້ນ ເຮົາສາມາດແຍກອອກມາໄດ້ເນາະ ກໍຄືເຮົາຈະຂຽນຕໍ່ເລີຍເນາະ. 2 ກຳລັງ ຄາວນີ້ເຮົາຈະແຍກອອກເປັນ 1 ສ່ວນໃຫ້ 2 ຄູນໃຫ້ຮາກຂັ້ນສອງຂອງ 2 ເນາະ ແບບຊີ້ເນາະ. ເຮົາສາມາດແຍກໄດ້ແບບຊີ້ ຊຶ່ງກໍຄືຖ້າເຮົາຄູນຮາກຂັ້ນສອງຂຶ້ນເທິງເນາະ ກໍຈະຍັງເຫຼືອຮາກຂັ້ນສອງຂອງ 2 ສ່ວນ 2 ແບບເກົ່າເລີຍເນາະ ຕ່າງແຕ່ວ່າເຮົາປ່ຽນຮູບແບບຂຽນຊື່ໆເນາະ. ຖັດຈາກນັ້ນເຮົາຄືນກຳລັງ ກຳລັງ 20 ເນາະ. ເອົາງ່າຍໆກໍຄືທັງສອງພາກເລີຍເນາະ. ຫຼັງຈາກທີ່ເຮົາຂຶ້ນກຳລັງ 20 ທັງສອງພາກ ເຮົາຈະໄດ້ ງ່າຍໆເນາະ ກໍຄື ເຮົາຈະໄດ້ a ກຳລັງ a ກຳລັງ 20 ເນາະ a ແລ້ວກໍກຳລັງ 20 ທັງໝົດນີ້ ກຳລັງ 20 ທັງໝົດນີ້ເນາະ ກຳລັງ 20 ເນາະ ເທົ່າກັບ ອັນນີ້ເປັນກຳລັງເນາະ ດຽວເຮົາຈະຂຽນແນວໃດເນາະ ໃຫ້ມັນຢູ່ທາງເທິງ. ໃຫ້ແຕ່ລະຄົນເຂົ້າໃຈວ່າອັນນີ້ກຳລັງ 20 ເນາະ ບໍ່ແມ່ນຄູນ 20 ເນາະ ເທົ່າກັບ ທາງຟາກນີ້ກໍເຊັ່ນດຽວກັນເນາະ ເຮົາຂຶ້ນກຳລັງ 20. ກໍຄືເຮົາຈະໄດ້ 2 ກຳລັງ 1 ສ່ວນ 2 ເນາະ ກຳລັງ 1 ສ່ວນ 2 ຫຼືວ່າ ກຳລັງ 1 ສ່ວນຮາກຂັ້ນ 2 ຂອງ 2 ເນາະ. ບໍ່ແມ່ນຮາກຂັ້ນເນາະ 1 ສ່ວນ 2 ຄູນໃຫ້ຮາກຂັ້ນ 2 ຂອງ 2 ອັນນີ້ທັງໝົດກຳລັງ 20 ຄືກັນເນາະ. ອັນນີ້ຈື່ວ່າເປັນກຳລັງເດີ ຊຶ່ງເຮົາຍັງຫາວິທີຂຽນທາງເທິງບໍ່ໄດ້ເລີຍ ວ່າຕ້ອງຂຽນຈັ່ງໃດເນາະ. ສະນັ້ນ ຫຼັງຈາກນັ້ນເນາະ ເຮົາຈະອີງຕາມສູດ ຍັງບໍ່ອີງຕາມສູດເນາະ ເຮົາສາມາດແຍກອອກມາເລີຍເນາະ ກໍຄື a ກຳລັງ ເຮົາສາມາດຂຽນເປັນ ເຮົາສາມາດຂຽນເປັນ a ກຳລັງ 20 ເນາະ a ກຳລັງ 20 a ກຳລັງ 20 ອັນນີ້ ອັນນີ້ ດຽວເຮົາລົບອອກກ່ອນເນາະ. ໃນວົງເລັບເນາະ ເຮົາຂຽນເປັນ a ກຳລັງ 20 ເນາະ ມີກຳລັງອີກເນາະ ກໍຄື a ກຳລັງ 20 ເນາະ a ກຳລັງ 20. ຍ້ອນຫຍັງເຮົາຈຶ່ງຂຽນແບບຊີ້ເນາະ? ດຽວຈັກໜ້ອຍຈະອະທິບາຍວ່າເປັນຫຍັງຈຶ່ງສາມາດຂຽນໄດ້ແບບຊີ້ເນາະ. ຟາກນີ້ຄືກັນເນາະ ເຮົາສາມາດ ກຳລັງ 20 ເຮົາກໍຂຽນໄວ້ເລີຍເນາະ ກໍຄື ກຳລັງ 20 ກໍເອົາມາຄູນກັບຮາກຂັ້ນ 2 ຂອງ 2 ແລ້ວເນາະ ກໍຄືເຮົາສາມາດຂຽນໄດ້ວ່າ ຮາກຂັ້ນ 2 2 ກຳລັງ 1 ສ່ວນ 2 ເຮົາ ເພື່ອໃຫ້ເບິ່ງງ່າຍເນາະ ເຮົາກັບຂຽນມາເປັນຮາກຂັ້ນ 2 ດີກວ່າເນາະ ກໍຄືຮາກຂັ້ນ 2 ຂອງ 2 ກຳລັງ 20 ຄູນໃຫ້ຮາກຂັ້ນ 2 ຂອງ 2 ເພື່ອໃຫ້ເບິ່ງງ່າຍເນາະ. ດຽວຈັກໜ້ອຍເຮົາກໍຈະກັບປ່ຽນໄປເປັນຮູບແບບນັ້ນເນາະ ແຕ່ວ່າອັນນີ້ຄືເພື່ອໃຫ້ເຮົາເບິ່ງງ່າຍຊື່ໆ ຈຶ່ງຂຽນມາແບບຊີ້. ຊຶ່ງເຮົາຈະນຳໃຊ້ສູດວ່າ A A ກຳລັງ ຕົວຢ່າງເນາະ ກໍເຮົາສົມມຸດວ່າ A ເນາະ A ກຳລັງ A ກຳລັງ X ເນາະ ສົມມຸດ ທັງໝົດກຳລັງ B ເຮົາຈະໄດ້ກໍຄື A ກຳລັງ B ເນາະ ຄູນໃຫ້ A ກຳລັງ B ເນາະ ທັງໝົດກຳລັງ A ກຳລັງ X ເນາະ ຊຶ່ງເຮົານຳໃຊ້ສູດຕົວນີ້ ເຮົາຈຶ່ງສາມາດຂຽນໄດ້ແບບນີ້ເນາະ ຄື A ກຳລັງ 20 A ກຳລັງ 20 ເນາະ. ຫຼັງຈາກນັ້ນ ເຮົາມີແຕ່ຜັນປ່ຽນເນາະ ທາງຟາກນີ້ເຮົາຈະຂຽນໄວ້ຄືເກົ່າຢູ່ແລ້ວ ກໍຄື ຟາກທີ່ມີ A ກຳລັງ 20 ກຳລັງ 20 ເນາະ ເຮົາປະໄວ້ເນາະ ເຮົາຈະມາຄຳນວນໃນຟາກເບື້ອງຂວາເນາະ ຄຳນວນໃນຟາກເບື້ອງຂວາ ຊຶ່ງເຮົາສາມາດຜັນປ່ຽນໄດ້ແບບນີ້ເນາະ ກໍຄືເຮົາຈະກັບມາຜັນປ່ຽນເປັນຕົວເລກ ເລກສ່ວນຄືເກົ່າເນາະ ກໍຄື 2 ກຳລັງ 2 ກຳລັງ ດຽວເຮົາຂຽນໃໝ່ເລີຍເນາະ ຄືໃນສ່ວນຂອງວົງເລັບເນາະ ເຮົາຈະມີເປັນ 2 ກຳລັງ 1 ສ່ວນ 2 ເນາະ ກໍຮາກຂັ້ນ 2 ຂອງ 2 ກໍຄື 2 ກຳລັງ 1 ສ່ວນໃຫ້ 2 ເນາະ ອັນນີ້ທັງໝົດກຳລັງ 20 ເນາະ ຄູນໃຫ້ຮາກຂັ້ນ 2 ຂອງ 2 ເນາະ ອັນນີ້ຄືໃນສ່ວນກຳລັງເນາະ ກຳລັງທາງນອກເນາະ ຊຶ່ງຈາກນີ້ເຮົາສາມາດຜັນປ່ຽນວ່າ ເຮົາຂຽນເທົ່າໄປເລື້ອຍໆເນາະ ເຮົາຂຽນເທົ່າໄປເລື້ອຍໆ ກໍຄືໃນສ່ວນໃນເນາະ ສ່ວນໃນເຮົາຈະຂຽນໄວ້ຄືເກົ່າ ຈະຂຽນເປັນ 2 ກຳລັງ 1 ສ່ວນ 2 ເນາະ ເຮົາຂຽນໄວ້ຄືເກົ່າ 1 ສ່ວນໃຫ້ 2 ຈາກ 20 ເນາະ 20 ຄືເຮົາສາມາດຂຽນໄດ້ເປັນ 5 ຄູນໃຫ້ 4 ເນາະ 4 ຫຼືວ່າເຮົາສາມາດຂຽນເປັນ 2 ກຳລັງ 2 ເນາະ ແລ້ວຄູນໃຫ້ຮາກຂັ້ນ 2 ຂອງ 2 ເຮົາສາມາດຂຽນເປັນ 2 ກຳລັງ 1 ສ່ວນ 2 ເນາະ 2 ກຳລັງ 1 ສ່ວນ 2 ຫຼື ເຮົາສາມາດຂຽນມາ 2 ອັນນີ້ຂຽນໄວ້ຄືເກົ່າເນາະ ບໍ່ມີການປ່ຽນແປງໃນສ່ວນນີ້. ອັນນີ້ກໍຄື 5 ເຮົາຂຽນຄືເກົ່າແລ້ວເນາະ ຄູນໃຫ້ ເຮົາຈະມີພື້ນຕົວນີ້ເນາະ ພື້ນຕົວນີ້ ກັບພື້ນຕົວນີ້ຄືກັນເນາະ ຊຶ່ງເຮົາອີງຕາມ A ກຳລັງ M ຄູນໃຫ້ A ກຳລັງ N ກໍຄືຈະຍັງເຫຼືອ A A ກໍຄື 2 ເນາະ A ທີ່ນີ້ຂອງເຮົາຄື 2 ກໍຄື M ບວກ N ເນາະ ກໍຄືເຮົາຈະໄດ້ 2 ບວກໃຫ້ 1 ສ່ວນ 2 ເນາະ ຮູ້ສຶກວ່າມັນ ມັນຈະນ້ອຍໄປເນາະ. ໂອເຄ ເຮົາຈະໄດ້ປະມານນີ້ເນາະ ແລ້ວກໍສາມາດຂຽນຕໍ່ກໍຄື ໃນສ່ວນໃນເຮົາໄວ້ຄືເກົ່າຢູ່ແລ້ວເນາະ ເຮົາຈະບໍ່ມີການປ່ຽນແປງໃນຕອນນີ້ເນາະ ກໍຄື 2 ກຳລັງ 1 ສ່ວນ 2 ເຮົາກໍຈະຂຽນໄວ້ຄືເກົ່າ. ທາງນອກນີ້ກໍຄືເຫຼືອ 5 ຄູນໃຫ້ ເຮົາຄຳນວນເລກສ່ວນທຳມະດາກໍຄື 2 ບວກໃຫ້ 1 ສ່ວນ 2 ກໍຄື 2 2 4 ບວກ 1 ເປັນ 5 ເປັນ 2 ກຳລັງ 2 ກຳລັງ 5 ສ່ວນ 2 ເນາະ 5 ສ່ວນໃຫ້ 2 ເນາະ. ຕອນນີ້ເຮົາສາມາດເອົາ 5 ເຂົ້າໄປໃນວົງເລັບໄດ້ເນາະ. ກໍຄືໃນສ່ວນຟາກເບື້ອງຊ້າຍມືເຮົາຈະໄວ້ຄືເກົ່າແລ້ວເນາະ ຊຶ່ງຕອນນີ້ເຮົາຈະຂຽນ ແລ້ວກໍມີການປ່ຽນແປງສະເພາະໃນສ່ວນເບື້ອງຂວາມືເນາະ. ຄືອັນນີ້ເຮົາສາມາດຂຽນເປັນ 2 ກຳລັງ 1 ສ່ວນໃຫ້ 2 ຄູນໃຫ້ 5 ເນາະ 5 ເອົາເຂົ້າໄປໃນໄດ້ ແລ້ວກໍໃນສ່ວນນອກຄືເຮົາຈະຍັງເຫຼືອ 2 ກຳລັງ 2 ກຳລັງ 5 ສ່ວນ 2 ເນາະ 5 ສ່ວນໃຫ້ 2 5 ສ່ວນ 2 ເນາະ. ຊຶ່ງໂຕທາງໃນນີ້ເນາະ ເຮົາສາມາດຜັນປ່ຽນເປັນວ່າ 1 ນີ້ເປັນ 5 ກໍໄດ້ເນາະ ເພາະວ່າ 5 ຄູນ 1 ກໍເປັນ 5 ຄືເກົ່າເນາະ. ຕອນນີ້ເຮົາໄດ້ທັງສອງຟາກຄືກັນແລ້ວເນາະ ຄືມີອັນນີ້ 2 ກຳລັງ 5 ສ່ວນ 2 ກັບ 2 ກຳລັງ 5 ສ່ວນ 2 ເນາະ. ຕອນນີ້ເຮົາອີງຕາມສູດທີ່ຂຽນໄວ້ວ່າ x ກຳລັງ ບໍ່ແມ່ນເນາະ ເຮົາຂຽນເປັນຕົວ a ໃຫຍ່ເນາະ a ກຳລັງ b ເທົ່າໄປ c ກຳລັງ d ເນາະ. a ກຳລັງ a ກຳລັງ b ເນາະ a ກຳລັງ b ຈະເທົ່າກັບ c ກຳລັງ d ກໍຕໍ່ເມື່ອເຮົາມີ a ເທົ່າກັບ c ແລະ b ເທົ່າກັບ d ເທົ່ານັ້ນເນາະ b ເທົ່າກັບ d ເທົ່ານັ້ນ. ດັ່ງນັ້ນ ເຮົາສາມາດຂຽນໄດ້ເນາະ ກໍຄືຈາກຕົວນີ້ເນາະ ຈາກອັນນີ້ ຈາກອັນນີ້ເທົ່າກັບ ໃນພົດນີ້ເນາະ ຈາກອັນນີ້ເທົ່າກັບອັນນີ້ ຈາກອັນນີ້ເທົ່ານີ້ ເຮົາອີງຕາມສູດເນາະ ເຮົາອີງຕາມສູດຕົວນີ້ເດີ ອີງຕາມສູດຕົວນີ້ ອີງຕາມສູດຕົວນີ້ ເຮົາຈະໄດ້ ເອົາທາງຟາກເທິງເທົ່າຟາກເທິງ ຟາກລຸ່ມເທົ່າຟາກລຸ່ມເນາະ ຊຶ່ງເຮົາເອົາຕົວໃດຕົວໜຶ່ງກໍໄດ້ເນາະ ເພາະວ່າມັນຄືກັນຢູ່ແລ້ວ. ເຮົາຈະໄດ້ a ກຳລັງ 20 ເທົ່າກັບ 2 ກຳລັງ 5 ສ່ວນໃຫ້ 2 ເນາະ 5 ແທ້ບໍ່ແມ່ນ 3 ເດີ 5 ສ່ວນ 2 ເນາະ. ຕອນນີ້ເຮົາພ້ອມຄືນເນາະ ຕອນນີ້ເຮົາກັບມາອີກຄັ້ງໜຶ່ງກໍຄືນ ມັນໄປໜຶ່ງຕອນໃດບໍ່ຮູ້ເລີຍ. ຄືນກຳລັງ ບໍ່ແມ່ນຄືນກຳລັງເນາະ ກໍຄືເອົາຮາກ ຮາກຂັ້ນ 20 ເນາະ. ເຂົ້າສອງພາກ ຮາກຂັ້ນ 20 ເຂົ້າສອງພາກ ເຮົາຈະໄດ້ເນາະ ຈະໄດ້ ທາງຝັ່ງນີ້ກໍຄືເຮົາຈະໄດ້ຮາກຂັ້ນ 20 ຂອງ a ກຳລັງ 20 ເນາະ a ກຳລັງ 20 ເທົ່າກັບ ຮາກຂັ້ນ 20 ຄືກັນເນາະ ຂອງ a ຂອງ ບໍ່ແມ່ນ a ເນາະ 2 ກຳລັງ 5 ສ່ວນ 2 ເນາະ. ຫຼັງຈາກນັ້ນເຮົາກໍຄຳນວນແບບທົ່ວໄປເນາະ ກໍຄືຮາກຂັ້ນ 20 ກຳລັງ 20 ໄປຂັດກັນເນາະ ຈະຍັງເຫຼືອ a ເນາະ ທາງຟາກຊ້າຍມືເນາະ ຊຶ່ງເທົ່າກັບ ອັນນີ້ເຮົາສາມາດຜັນປ່ຽນເນາະ ຟາກຂວາມືກໍຄືເຮົາສາມາດຜັນປ່ຽນເປັນ ທາງໃນກໍຄືເຮົາຈະຂຽນໄວ້ແບບເກົ່າແລ້ວເນາະ ກໍຄື 2 ກຳລັງ 5 ສ່ວນໃຫ້ 2 ເນາະ ທາງນອກກໍຄືກຳລັງ 20 ເນາະ ເຮົາສາມາດຂຽນໄດ້ເປັນ 1 ສ່ວນໃຫ້ 20 ເນາະ 1 ສ່ວນ 20. 1 ສ່ວນໃຫ້ 20. ຫຼືເທົ່າກັບ 20 ເນາະ ເຮົາສາມາດ ກຳລັງນີ້ເຮົາສາມາດເອົາເຂົ້າກັນໄດ້ເນາະ ກໍຄື ດຽວເຮົາລົງແຖວດີໆເນາະ ເພື່ອໃຫ້ເບິ່ງງ່າຍເນາະ ກໍຄື a ຂອງເຮົາຈະເທົ່າກັບ 2 ກຳລັງ 5 ສ່ວນໃຫ້ 2 ເນາະ ຄູນໃຫ້ 1 ສ່ວນໃຫ້ 20 ເນາະ ຫຼືວ່າ 20 ນີ້ເຮົາສາມາດແຍກອອກເປັນ 5 ຄູນ 4 ເນາະ 5 ຄູນ 4 ກໍຄື 5 ຕົວນີ້ເນາະ 5 ຕົວແດງໆນີ້ກັບ 5 ຕົວແດງໆນີ້ ຕົວສີແດງໆນີ້ເນາະ ຈະຫານກັນເນາະ ບໍ່ແມ່ນຂັດກັນເນາະ ກໍຄືຫານກັນ ເທົ່າກັບໜຶ່ງເນາະ. ສະນັ້ນເຮົາຈະຍັງເຫຼືອ ສອງກຳລັງ ທາງເທິງເຫຼືອໜຶ່ງເນາະ ທາງລຸ່ມເຫຼືອສອງຄູນສີ່ເທົ່າກັບແປດເນາະ ສອງສີ່ແປດ ກໍຄືຄ່າຂອງ a ຂອງເຮົາເທົ່າກັບສອງກຳລັງໜຶ່ງສ່ວນແປດ ຫຼືເຮົາສາມາດຂຽນອີກຮູບແບບໜຶ່ງວ່າ a ຂອງເຮົາເທົ່າກັບ ຮາກຂັ້ນ ໃຫ້ເປັນຮາກຂັ້ນເນາະ ຮາກຂັ້ນແປດຂອງສອງເນາະ. ທັງສອງອັນນີ້ໃຊ້ຕົວໃດກໍໄດ້ເນາະ. ອັນນີ້ຄືຄ່າຂອງ a ທີ່ເຮົາຕ້ອງການເນາະ ເຊິ່ງເຮົາຊອກຕັ້ງແຕ່ເທິງລົງມາເນາະ ເຊິ່ງຂັ້ນຕອນກໍສັບສົນເນາະ ໄປໆມາໆຢູ່ເນາະ. ອັນນີ້ຈື່ວ່າເປັນກຳລັງເດີ ອັນນີ້ ເຊິ່ງແຕ່ລະຄົນເນາະ ນ້ອງໆທັງຫຼາຍສາມາດນຳເອົາໄປສຶກສາ ແລ້ວກໍຜັນປ່ຽນໄປແກ້ຕົວອື່ນໆເນາະ ທີ່ມີຮູບແບບ ແລ້ວກໍຮູບຮ່າງຄ້າຍໆຄືກັບແບບຊີ້ເນາະ. ເຊິ່ງສຳລັບມື້ນີ້ກໍຈະແກ້ມາໄວ້ພຽງເທົ່ານີ້ເນາະ. ຖ້າຫາກວ່າມີຈຸດໃດ ມີບ່ອນໃດ ຫຼືວ່າມີຄຳເວົ້າໃດ ທີ່ຫາກເວົ້າຜິດພາດ ຫຼືວ່າຂຽນຜິດພາດ ຫຼືວ່າອະທິບາຍຜິດພາດໄປເນາະ ກໍຂໍໂທດຂໍອະໄພຈາກນ້ອງໆ ແລ້ວກໍຜູ້ຊ່ຽວຊານທາງດ້ານຄະນິດສາດທັງຫຼາຍເນາະ. ຂໍຂອບໃຈ.